ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 171 ການຢ່າຮ້າງ. ການຢ່າຮ້າງແມ່ນການສິ້ນສຸດການເປັນຜົວເມຍ ຍ້ອນສາເຫດໃດໜຶ່ງຕາມທີ່ໄດ້ກຳນົດໄວ້ໃນມາດຕາ 176 ຂອງປະມວນກົດໝາຍສະບັບນີ້. ບໍ່ວ່າໃນກໍລະນີໃດກໍຕາມ, ບໍ່ອະນຸຍາດໃຫ້ມີການຊື້ຮ້າງ ຫຼື ບັງຄັບໃຫ້ຢ່າຮ້າງ. ຕົວນີ້ຖືວ່າເປັນເນື້ອໃນຂອງມາດຕາ 171 ທີ່ໄດ້ກຳນົດກ່ຽວກັບການຢ່າຮ້າງ. ແລະ ຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອກຳນົດໃຫ້ຮູ້ຄວາມໝາຍຂອງການຢ່າຮ້າງຕາມຄຳຕັດສິນຂອງສານ, ຈະເຮັດໃຫ້ສາຍພົວພັນຜົວເມຍສິ້ນສຸດລົງ ແລະ ບໍ່ອະນຸຍາດໃຫ້ມີການບັງຄັບໃຫ້ຢ່າຮ້າງ ຫຼື ຊື້ຮ້າງເນາະ. ຕົວນີ້ຖືວ່າເປັນຈຸດປະສົງຂອງມາດຕານີ້. ແລະ ຕໍ່ມາຕົວຢ່າງທີໜຶ່ງ ກໍເປັນນັກທຸລະກິດທີ່ຫາເງິນໄດ້ຈຳນວນຫຼວງຫຼາຍ, ກໍຕ້ອງການຢ່າຮ້າງກັບ ຂ ໂດຍທີ່ ຂ ບໍ່ຢາກຢ່າຮ້າງ. ສະນັ້ນ ກໍຈຶ່ງສະເໜີເອົາເງິນໃຫ້ ຂ ຈຳນວນ 100 ລ້ານກີບ ເພື່ອໃຫ້ ຂ ຢ່າຮ້າງກັບຕົນ. ສະນັ້ນ ກໍລະນີຊື້ຮ້າງຈຶ່ງບໍ່ສາມາດເຮັດໄດ້. ແຕ່ຖ້າຫາກ ຂ ເຫັນດີກັບການຢ່າຮ້າງ, ການຢ່າຮ້າງນັ້ນກໍຈະຖືກຕ້ອງຕາມກົດໝາຍ. ຕົວນີ້ຖືວ່າເປັນຕົວຢ່າງທີໜຶ່ງນະ. ແລະ ຕໍ່ມາຕົວຢ່າງທີສອງ ກໍລະນີບັງຄັບໃຫ້ຢ່າຮ້າງ. ກໍເປັນນັກທຸລະກິດທີ່ຫາເງິນໄດ້ຈຳນວນຫຼວງຫຼາຍ, ກໍຕ້ອງການຢ່າຮ້າງກັບ ຂ ໂດຍທີ່ ຂ ບໍ່ຢາກຢ່າຮ້າງ. ສະນັ້ນ ກໍຈຶ່ງບັງຄັບໃຫ້ ຂ ຕ້ອງມາເຊັນໃບຢ່າຮ້າງດ້ວຍການນາບຂູ່ ເພື່ອໃຫ້ ຂ ຢ່າຮ້າງກັບຕົນ. ການກະທຳຂອງ ກໍ ບັງຄັບໃຫ້ ຂ ຢ່າຮ້າງ ແມ່ນບໍ່ສາມາດເຮັດໄດ້ນະ. ຕົວນີ້ຖືວ່າເປັນຕົວຢ່າງທີສອງນະ. ສະນັ້ນ ການເຜີຍແຜ່ມາດຕາ 171 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້. ຂໍຂອບໃຈ.